ຄົນ ແລ້ວ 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 ນີ້ເຮົາຢູ່ໃສເພິກ? ຢູ່ກອງ ເຮົາມາເຮັດຫຍັງມື້ນີ້? ນີ້ມາກິນໂທໂພກີ ໂທໂພກີຫວາ? ແມ່ນແລ້ວທຸກຄົນ ມື້ນີ້ເຮົາສອງຄົນພາທຸກຄົນມາກິນຕຸກບຸກກີ ແລ້ວກໍຕົ້ມໝີ່ທີ່ໃຊ້ເວລາພຽງ 4 ນາທີ ຢູ່ທີ່ເກາະກອກໝາກ. ແຕ່ກ່ອນຊິໄປຕົ້ມໝີ່ ເຮົາກໍຕ້ອງໄດ້ເຮັດຕາມຂັ້ນຕອນ ກໍຄືຍ່າງເຂົ້າມາໃນເກາະກອກ ແລ້ວຕົງມາທີ່ເກາະກອກບາ. ຈາກນັ້ນເຮົາກໍມາເລືອກໝີ່ຕາມໃຈ ລົດຊາດທີ່ເຮົາຢາກຈະກິນ ເຊິ່ງເລີ່ມຕົ້ນຢູ່ທີ່ 5000 ກີບ. ຫຼັງຈາກນັ້ນເຮົາກໍໄປເລືອກຖ້ວຍ ເຊິ່ງມີສອງລາຄາ ກໍຄື 15 ແລ້ວກໍ 5000 ເຮົາກໍຕ້ອງເລືອກ 5000 ແລ້ວເນາະ. ຂັ້ນຕອນທີສາມແມ່ນເຮົາມາເລືອກທັອບປິງເດີ ທັອບປິງມີຫຼາຍຢ່າງຢູ່ເດ້ ລາຄາເລີ່ມຕົ້ນຢູ່ 4000 ແລ້ວມື້ນີ້ເຮົາກໍເລືອກແບບເອົາແບບຄົບຫ້າໝູ່ເດ້ ມີເຫັດ ມີຜັກ ມີຊີສ ມີໄຂ່ ມີກຸ້ງ ແລ້ວກໍມີຄາໂບໄຮເດຣດ ນີ້ກໍຄືເສັ້ນ. ໂອ້ ອັງໂກໂລ. ຫຼັງຈາກໄດ້ເຄື່ອງຄົບແລ້ວນະ ແມ່ນເຮົາໄປຈ່າຍເງິນກ່ອນເດີທຸກຄົນເດີ. ດຽວເຮົາຊິມາສະເຫຼີຍລາຄາວ່າເຮົາໝົດເທົ່າໃດຕອນທ້າຍຄລິບ. ແລະມາຮອດຂັ້ນຕອນການຕົ້ມໝີ່ແລ້ວ ຕ້ອງໄດ້ໃຊ້ຄວາມຮູ້ຫຼາຍ ກ່ອນທີ່ຈະຕົ້ມໝີ່ນີ້ ເພິ່ນກໍຈະມີມາແນະນຳວ່າເຮົາຕ້ອງໄດ້ໃຊ້ເຄື່ອງຈັ່ງຊີ້ ອັນນີ້ຈັ່ງໃດ. ການໃສ່ໝີ່ກ່ອນ ໃສ່ຜັກ ແລ້ວກໍເປີດນ້ຳ ຫຼັງຈາກນັ້ນເຮົາກໍໃສ່ເຄື່ອງປຸງ ແລ້ວກໍຕອກໄຂ່ ແລ້ວກໍຊີສ ເປັນອັນດັບທ້າຍ. ພໍແຕ່ໄດ້ເຮົາກໍພ້ອມທີ່ຈະໄປໂຊຍກັນເລີຍທຸກຄົນ. ແຕ່ວ່າຕຸກບຸກກີເຮົານະ ໄປສັ່ງຕອນແລກ ເຮົາຄິດວ່າຊິໄດ້ດົນໄດ໋ ພໍແຕ່ສັ່ງປຸບຍ່າງອອກມາບໍ່ຮອດ 10 ວິ ເພິ່ນເອີ້ນວ່າໄດ້ແລ້ວ. ໂອ້ຍ ຈົນຕົກໃຈທຸກຄົນເອີຍ. ບົດຮຽນທີ່ໄດ້ກໍຄືຢ່າລືມເປົ່າກ່ອນກິນເດີ ເພາະວ່າມັນຮ້ອນ ບໍ່ຊັ້ນມັນຊິລວກປາກ. ລົດຊາດຂອງຕຸກບົກກີ ນ້ຳຕຸກບົກກີຂອງເພິ່ນໂຄດເຂັ້ມຂຸ້ນເລີຍທຸກຄົນ. ຕອນແລກທີ່ເຮົາເຫັນ ເຮົາຄິດວ່າມັນຊິເຄັມ ແລ້ວກໍຊິຫວານເກີນ ແຕ່ວ່າລົດຊາດກິນເຂົ້າໄປແລ້ວພໍດີ ບໍ່ຫວານເກີນ ແລ້ວກໍບໍ່ເຄັມຄືທີ່ຄິດ. ເສັ້ນຕຸກບົກກີໜຽວນຸ້ມ ສ່ວນວ່າຕົ້ມໝີ່ກໍຄືຕົ້ມໝີ່ຫັ້ນແຫຼະທຸກຄົນ ແຕ່ວ່າກິນກັບຕຸກບົກກີນີ້ກໍຄືວ່າເຂົ້າກັນ. ແລະອາຫານທີ່ເຮົາກິນທັງໝົດມື້ນີ້ຕົກຢູ່ທີ່ 92000 ອັນນີ້ລວມກັບຕຸກບົກກີແລ້ວເດີ. ເຫຼືອຢູ່ 8000 ໄດ້ນ້ຳດື່ມຢູ່ຕຸກໜຶ່ງ ແຕ່ວ່າໂຊຈູບໍ່ລວມເດີ. ມື້ໜ້າອາດຊິພາທຸກຄົນໄປຕະລຸຍຢູ່ໃສອີກ ກໍຢ່າລືມຕິດຕາມກັນເດີທຸກຄົນເດີ.